ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດເຂົ້າແລງຟືນ ສູດໄມໂຄຣເວບງ່າຍໆກິນເອງ. ເຮົາໄປເບິ່ງເຄື່ອງປຸງ ແລະກະຂັ້ນຕອນຕໍ່ໄປວ່າມີຫຍັງແດ່. ໄປເບິ່ງພ້ອມກັນເລີຍ. ເຄື່ອງປະກອບຫຼັກໆກໍຈະມີແປ້ງເຂົ້າເຈົ້າ ແລ້ວກໍຈະມີແປ້ງອອລເພີໂພສ ຫຼືວ່າແປ້ງສາລີອະເນກປະສົງ ແລ້ວຕໍ່ມາກໍຈະເປັນແປ້ງມັນສຳປະຫຼັງ ກໍຈະເປັນປູນຜູ້ເຖົ້າຄ້ຽວໝາກຫັ້ນນະ ແລ້ວກໍມີນ້ຳ ເທົ່ານີ້ແຫຼະ ຈະມີແຕ່ຫ້າຢ່າງນີ້ພີ່ນ້ອງເອີຍ. ຂັ້ນຕອນຕໍ່ມາເຮົາຈະມາປະສົມປູນ ແມ່ບ້ານຈະໃຊ້ນ້ຳໜຶ່ງຈອກ ຫຼືວ່າ 1 ຄັບ ນ້ຳທຳມະດາ ຈະບໍ່ແມ່ນນ້ຳອຸ່ນ ແລ້ວກໍຈະເປັນປູນທີ່ວ່າເຂົາຂາຍຢູ່ຕາມຕະຫຼາດຫັ້ນ ເຮົາເອົາບ່ວງໜຶ່ງ ໜຶ່ງບ່ວງຕັກກິນນີ້ນະ ມາປະສົມກັບນ້ຳໜຶ່ງຈອກ ກໍປະມານ 250 ml ເດີ. ຫຼັງຈາກນັ້ນເຮົາກໍມາຄົນລະລາຍໃຫ້ເຂົ້າກັນດີ ລະລາຍກັບນ້ຳຫັ້ນນະ. ປູນໜຶ່ງຈອກນີ້ເຮົາສາມາດເຮັດໄວ້ກິນດົນໄດ້ພີ່ນ້ອງ ໄວ້ກິນເປັນເດືອນ ເປັນຫຼາຍໆເດືອນໄດ້. ເຮົາກໍຄົນໃຫ້ລະອຽດດີ ກໍຈະໄດ້ປະມານນີ້ ສະເພາະນ້ຳປູນ. ຕໍ່ມາເຮົາຈະມາປະສົມໃນສ່ວນຂອງແປ້ງ. ແມ່ບ້ານໃຊ້ແປ້ງເຂົ້າເຈົ້າໜຶ່ງຈອກ ຫຼືວ່າ 1 ຄັບ 250 ກຣາມ, ແປ້ງສາລີອະເນກປະສົງ 200 ກຣາມ ແລ້ວກະແປ້ງສິງກະໂປ ສາມບ່ວງຕັກກິນເດີ. ແລ້ວນ້ຳ ແມ່ບ້ານໃຊ້ນ້ຳປະມານຫ້າຈອກພີ່ນ້ອງ. ກ່ອນອື່ນເຮົາກໍເອົານ້ຳປູນໃສໃສ່ກ່ອນ. ນ້ຳປູນໃສແມ່ບ້ານໃສ່ສອງບ່ວງ ສອງບ່ວງຕັກກິນຫັ້ນນະ. ຄັນຖ້າວ່າພວກເຈົ້າຢາກໃຫ້ມັນແຂນ ຫຼືວ່າຂຸ້ນອີ່ຫຼີ ພວກເຈົ້າກໍໃສ່ສາມບ່ວງໄດ້ເດີ. ຫຼັງຈາກນັ້ນເຮົາກໍມາເອົານ້ຳທຳມະດານີ້ໃສ່. ແມ່ບ້ານໃຊ້ນ້ຳປະມານຫ້າຈອກເດີ ຫ້າຈອກ ຫຼືວ່າ 5 ຄັບຫັ້ນນະ. ຫຼັງຈາກນັ້ນເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ແມ່ບ້ານຈະບໍ່ຕອງບໍ່ຫຍັງຫັ້ນນະ. ຕໍ່ມາເຮົາຈະໃສ່ໄມໂຄຣເວບຂັ້ນຕອນທີໜຶ່ງ ຈະມີສາມຂັ້ນຕອນ ເທື່ອລະ 5 ນາທີ ລວມໆແລ້ວກໍຈະປະມານ 15 ນາທີພີ່ນ້ອງ. ດຽວເຮົາກໍຈະມາໃສ່ 5 ນາທີເທື່ອທຳອິດ. ຫຼັງຈາກເທື່ອທຳອິດຂອງ 5 ນາທີ ບໍ່ຕ້ອງງົງເດີພີ່ນ້ອງ ເຮົາກໍເອົາອອກມາແລ້ວກໍມາຄົນ ເຫັນບໍ່ ມັນຈະເປັນແຫຼວໆແບບນີ້. ເຮົາມາຄົນ ຄົນປະມານ 1 ນາທີພີ່ນ້ອງ. ຫຼັງຈາກນັ້ນ ຫຼັງຈາກເຮົາຄົນແລ້ວ ເຮົາກໍເອົາຄືນໄປເຂົ້າໄມໂຄຣເວບຄືເກົ່າ ເທື່ອທີສອງ ໂອເຄ ເທື່ອທີສອງ 5 ນາທີ. 5 ນາທີແລ້ວລຽບຮ້ອຍ ເທື່ອທີສອງ ເພິ່ນອອກມາເພິ່ນກໍຈະແຂນແບບນີ້. ສູດນີ້ຮັບຮອງວ່າງ່າຍອີ່ຫຼີພີ່ນ້ອງເອີຍ. ເດ ຈະແຂນແບບນີ້ ຈະມາຄົນ ບັດນີ້ເຮົາກໍມາຄົນປະມານ 2 ນາທີ 2 ຫຼື 3 ນາທີກໍແລ້ວແຕ່ ຈະຄົນແບບນີ້ເດ. ຫຼັງຈາກຄົນເທື່ອທີສອງນີ້ແລ້ວ ບັດນີ້ເຮົາຈະເອົາໄປເຂົ້າໄມໂຄຣເວບອີກເທື່ອສຸດທ້າຍເດີ ເດ ເທື່ອສຸດທ້າຍລະ ເທື່ອທີສາມ 5 ນາທີຄືເກົ່າ. ຫຼັງຈາກ 5 ນາທີແລ້ວ ເຮົາກໍອອກມາ ບັດນີ້ເຮົາຈະເອົາໄປຖອກກັນເລີຍພີ່ນ້ອງ. ງ່າຍ ງ່າຍບໍ່? ເຫັນບໍ່ ມັນຈະແຫ້ວໆແບບນີ້ ກໍຖືວ່າມັນສຸກດີ ມັນສຸກມັນໃສດີ. ຫຼັງຈາກນັ້ນເຮົາກໍຈະມາຄົນອີກນາທີໜຶ່ງແບບນີ້. ຕໍ່ມາເຮົາກໍຈະເອົາມາເທໃສ່ຖາດຫັ້ນນະ. ກໍແລ້ວແຕ່ຄວາມສະດວກວ່າພີ່ນ້ອງຈະໃສ່ຖາດແບບໃດ. ດຽວເຮົາຈະມາຄົນແບບນີ້. ສູດໄມໂຄຣເວບນີ້ຮັບຮອງວ່າງ່າຍເດີ ງ່າຍໆ ງ່າຍອີ່ຫຼີອໍຫຼໍ. ຫຼັງຈາກນັ້ນເຮົາກໍມາເທໃສ່ແບບນີ້ ໃສ່ຖາດແບບນີ້ ໄປປະໄວ້ໃຫ້ມັນເຢັນ ປະມານຊົ່ວໂມງ 2 ຊົ່ວໂມງນີ້ແຫຼະ ໄປປະໄວ້ຂ້າງນອກ. ຄືເວົ້າຍາມນີ້ຢູ່ບ້ານແມ່ບ້ານມັນຈະໜາວພີ່ນ້ອງ ໄປປະໜ້ອຍດຽວມັນກໍແຂນ. ແລ້ວຂັ້ນຕອນຕໍ່ມາ ອັນນີ້ແມ່ບ້ານເຮັດແບບວ່າເປັນເສັ້ນ ກໍສູດປະລິມານຄືເກົ່າຫັ້ນລະ ສ່ຳເກົ່າທີ່ວ່າເບື້ອງຕົ້ນຫັ້ນ ແຕ່ວ່າແມ່ບ້ານເຮັດເປັນເສັ້ນອັນນີ້ນະ ເດ້ ເສັ້ນອັນນີ້ກໍເປັນໂຮງເຂົ້າລອດຊ່ອງຫັ້ນນະ. ງ່າຍ ງ່າຍອີ່ຫຼີອໍຫຼໍ ເສັ້ນໜຽວນຸ້ມດີວ່າຊັ້ນຊະ ເສັ້ນໃຫຍ່ອີກ ຈະປະມານນີ້ພີ່ນ້ອງເອີຍ. ຂັ້ນຕອນຕໍ່ໄປເຮົາຈະໄປເຮັດໃນສ່ວນຂອງນ້ຳສົ້ມ ໃສ່ນ້ຳຢູ່ນີ້ແຫຼະ ມັນງ່າຍດີ. ນ້ຳກະບໍ່ກະວ່າເທົ່າໃດເນາະ ກະຈະປະມານສາມສີ່ຈອກນີ້ແຫຼະພີ່ນ້ອງ ກະເອົາ. ແມ່ບ້ານບໍ່ໄດ້ຜອງ. ຫຼັງຈາກນັ້ນກໍເອົາໝາກເລັ່ນລົງໃສ່ ໝາກເລັ່ນຖ້ວຍນ້ອຍໜຶ່ງ ເອົາເກືອ ເອົາແປ້ງນົວ ເອົາຂີງໃສ່ ຕົ້ມໃຫ້ມັນຟົດ. ແຕ່ວ່າເພື່ອຄວາມສົ້ມ ຄັນຖ້າວ່າຜູ້ໃດມັກສົ້ມກໍໃສ່ໝາກຂາມຜົງ ຫຼືວ່າໝາກຂາມກ້ອນໄດ້ເດີ ຕາມຄວາມມັກຫັ້ນລະໄປ. ຫຼັງຈາກນັ້ນເຮົາກໍຈະປະໃຫ້ເພິ່ນຟົດ. ຕໍ່ມາອັນນີ້ຈະເປັນສ່ວນຂອງນ້ຳແຈ່ວ ແມ່ບ້ານໃສ່ໝາກຖົ່ວເນົ່າທີ່ແມ່ບ້ານເຮັດເອງ ໝາກຖົ່ວເນົ່າໜຶ່ງຖ້ວຍນ້ອຍ ໝາກຖົ່ວເນົ່າ. ແລ້ວຫຼັງຈາກນັ້ນກໍຈະມີໝາກເຜັດ, ຫອມບົ່ວແດງ, ກະທຽມ, ຂີງ. ເຮົາຈະເອົາໄປໝົກໄຟ ຫຼືວ່າບາງສູດເພິ່ນກໍຕຳດິບເລີຍກໍແຊບຄືກັນເດີພີ່ນ້ອງ. ແຕ່ວ່າແມ່ບ້ານເອົາໄປໝົກໄຟເພື່ອໃຫ້ມັນຫອມ, ແບບໃດກໍແຊບຄືກັນນະ. ຈະຕຳແບບວ່ານ້ຳແຈ່ວດິບ ຫຼືວ່າສຸກແບບນີ້ກໍໄດ້. ຫຼັງຈາກວ່າສຸກລຽບຮ້ອຍແລ້ວ, ບັດນີ້ເຮົາກໍເອົາມາປັ່ນພີ່ນ້ອງເອີຍ. ຈະປັ່ນຫຼືຈະຕຳກໍແລ້ວແຕ່. ໝາກຖົ່ວເນົ່າກໍໃສ່ຖ້ວຍນ້ອຍໜຶ່ງຫັ້ນແຫຼະ, ຄັນຖ້າວ່າມັກນົວເຮົາກໍໃສ່ຫຼາຍຕື່ມໄດ້. ແມ່ບ້ານໃສ່ເກືອໜຶ່ງບ່ວງ ແລ້ວກໍແປ້ງນົວໜຶ່ງບ່ວງ. ຫຼັງຈາກນັ້ນເຮົາກໍມາປັ່ນ. ເຮັດແບບງ່າຍໆວ່າຊັ້ນຊະ. ສູດນີ້ແມ່ບ້ານຈະບອກໃຫ້ຄົບສູດເລີຍ, ສູດໄມໂຄຣເວບນີ້ນະ. ຫຼືວ່າພວກເຈົ້າຈະເຂົ້າໄປເບິ່ງສູດເກົ່າຂອງແມ່ບ້ານເຮັດຜ່ານມາກໍໄດ້, ຖ້າແບບເຮົາຄົ້ນເອົາຫັ້ນນະ. ກໍແລ້ວແຕ່ເດີ, ແລ້ວແຕ່ຄວາມສະດວກ, ເບິ່ງໄດ້ທັງສອງແບບ. ຫຼັງຈາກທີ່ວ່າແມ່ບ້ານປັ່ນນ້ຳແຈ່ວລຽບຮ້ອຍແລ້ວ, ເຮົາກໍຊີມເອົາຫັ້ນລະເນາະ, ມັກແບບໃດ, ມັກນົວ, ມັກເຄັມ, ມັກຈາງ. ທີ່ຈິງບໍ່ຕ້ອງໃສ່ເກືອຫຼາຍເດີ, ໝາກຖົ່ວເນົ່າມັນຈະເຄັມຢູ່ແລ້ວພີ່ນ້ອງເອີຍ. ຫຼັງຈາກແມ່ບ້ານພັກໄວ້ປະມານ 2 ຊົ່ວໂມງ, ເຂົ້າແຫຼງຟືນຂ້ອຍກໍຖືວ່າເຢັນດີ. ຫຼັງຈາກນັ້ນເຮົາກໍມາຕັດເປັນຕ່ອນ, ມັກຕ່ອນນ້ອຍຕ່ອນໃຫຍ່ກໍຕັດ ຫຼືວ່າຈະຕັດເປັນຕ່ອນສ່ຳຝ່າມືນີ້ກິນກໍໄດ້ເດ້. ສູດ ແລະ ປະລິມານທີ່ແມ່ບ້ານເຮັດນີ້ຈະພໍດີເດີພີ່ນ້ອງ. ຄັນຖ້າວ່າພວກເຈົ້າມັກແຂນພິລຶກ, ພວກເຈົ້າກໍສາມາດຕື່ມແປ້ງເຂົ້າເຈົ້າໄດ້ເນາະ, ແຕ່ວ່າສູດນີ້ຈະໜຽວນຸ້ມພໍດີ. ມັນຈະບໍ່ມຸ່ນ ຈະບໍ່ຂາດຫັ້ນນະ. ແລ້ວກໍທັງປະຢັດເວລາອີກວ່າຊັ້ນຊະ. ຈະບໍ່ເມື່ອຍແຂນ ສູດນີ້ນະ, ສູດໄມໂຄຣເວບນີ້. ຄັນຖ້າວ່າສູດທຳມະດາ ຄືເຮົາເຮັດຜ່ານມາ ແບບສູດອໍຣິຈິນໍຂອງເຮົາຫັ້ນ, ເຮົາຈະຄົນ ຈະໃຊ້ເວລາຢ່າງໜ້ອຍກໍ 20-30 ນາທີຂຶ້ນໄປເນາະ. ກໍຖືວ່າແລ້ວ ເຂົ້າແຫຼງຟືນສູດໄມໂຄຣເວບ ສູດແມ່ບ້ານ. ບໍ່ໄດ້ຍາກໄດ້ຊາພີ່ນ້ອງເອີຍ ເດ້. ຫຼັງຈາກນັ້ນກໍເອົາໄປຊີມກິນໄດ້ຕາມໃຈວ່າຊັ້ນ, ມັກຖ້ວຍນ້ອຍຖ້ວຍໃຫຍ່. ຫອມປ້ອມນີ້ກໍຈາກສວນຫຼັງບ້ານ ຍັງພໍໄດ້ກິນຢູ່ເດ້ພີ່ນ້ອງ. ບາງຄົນເພິ່ນກໍໃສ່ໝາກງານຳ, ໃສ່ໝາກງາກໍແຊບຄືກັນເດ້. ໃສ່ຂີງຫຼາຍໆ ໃສ່ໝາກງາ. ຊີມ ເຮັດແລ້ວກໍຕ້ອງຊີມ. ແຊບຄັກແຊບແນ່ພີ່ນ້ອງເອີຍ. ແລ້ວໆ ເຂົ້າແຫຼງຟືນສູດໄມໂຄຣເວບ ສູດແມ່ບ້ານ, ພີ່ນ້ອງລອງເອົາໄປເຮັດກິນເບິ່ງເດີ. ຄັນຖ້າເຫັນຄລິບນີ້ວ່າມີປະໂຫຍດ ກໍແຊໃຫ້ໝູ່ຄູ່ ໃຫ້ເຂົາເຈົ້າໄດ້ສູດນຳກັນວ່າຊັ້ນຊະ. ໄປກ່ອນເດີ.